ເມຍອ້າຍແນະນຳວ່າສະບູກ້ອນນີ້ນັ້ນໃຊ້ແລ້ວມັນຂາວວ່າຊັ້ນ ຂັດຂີ້ຄົງຂີ້ໄຄ ກໍເລີຍເມຍວ່າຊື້ຝາກໃຫ້ນ້ອງເພິ່ນ ແນະນຳໃຫ້ຊື້ໂຕນີ້ແຫຼະ ໃຫ້ທາງນ້ອງເພິ່ນເດີວ່າຊັ້ນ. ເມຍອ້າຍ ຫາກແຕ່ວ່າເພິ່ນວ່າແນະນຳສະບູຍີ່ຫໍ້ນີ້ ໃຫ້ຊື້ໃຫ້ ທາງອ້າຍກໍເລີຍຊື້ສະບູນີ້ມາໃຫ້. ກ້ອນໜຶ່ງເທົ່າໃດ? ກ້ອນໜຶ່ງກໍ ໂອ້ ແພງເຕີບເລີຍ ຫຼາຍແສນຢູ່ເດ້ເຮີ້ຍ. ອັນນີ້ນະ ເອົາດີແລ້ວ ໃຊ້ໂລດ ຮັບຮອງຂາວ. ເຫຼືອຈາກຊື້ສະບູເດີນີ້ເດີ ເຫຼືອຢູ່ 2,552,000 ບໍ່ ກີ້ນີ້ ຢູ່ໃນນີ້. ບໍ່ວ່າດອກອ້າຍເອີຍ ອ້າຍຊື້ສະບູມາຫຍັງກໍແພງ. ເຄີຍໃຊ້ຢູ່ບໍ່? ອ່ານເບິ່ງດູ ສະບູຫຍັງ ອ່ານເບິ່ງກ່ອນ. ຄືອ່ານອອກຕົວໄທ. ສະບູຫຍັງ? ສະບູນ້ອງມ່ວງ. ໂອ້ຍ ຢາກເບິ່ງເດ້ ສະບູ 500,000 ເປັນຈັ່ງໃດ? ເອົາມາເບິ່ງກ່ອນເຈົ້າວ່າ. ໃຊ້ເບິ່ງ ສະບູ 500,000 ກ້ອນໜຶ່ງ 500,000. ແລກສະເພາະຄົນບໍ່ມີຄູ່ບໍ່? ເວົ້າຄັກເດ້ ລາວກໍໄດ້ເນາະ ແນວເອົາອັນ ມາປ່ຽນຜ້າຫົ່ມ. ນະ ໄປເອົາຈາແບະໜຶ່ງແຕະມື້ນີ້. ລາວເຮັດເອງເນາະ. ມັດໃໝ່ແລ້ວບໍ່? ແມ່ນ. ນັ້ນ ມັດ ມັດຄິງມັດຂວາງພາມັນຢູ່. ມັດຄິງມັດຂວາງພາມັນຢູ່. ໂອ້ຍ ສະບາຍດີ ສະບາຍດີ ສະບາຍດີ. ເອົາ ກາບສະບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີ ພີ່ນ້ອງເດີ. ພົບເຈີກັນຊ່ວງແລງໆເນາະ. ໂອ້ ໝຸ່ນໄປຢ່າງດຽວເດ້ ອັນນັ້ນກໍໄດ້. ໜຶ້ງເຂົ້າບໍ່ຕູ້? ຫຼາຍເຕີບບໍ່? ໂອ້ໂຫຍ ໃສ່ເບິ່ງຫັ້ນ ຕາໄດ້ຫງິດມານີ້. ອຸ່ນເຂົ້າເຢັນ. ໂອ້ໂຫຍ ອຸ່ນເຂົ້າເຢັນ. ມັນຄືຫຍັງນັ້ນ? ຮະ? ມັນຄືຫຍັງນັ້ນ? ໂອ້ຍ ບໍ່ໄດ້ເຄີຍຫຍັງ. ໄປໄໝແມ່ມຳ? ຮະ? ໄປໄໝແມ່ນບໍ່? ໄປ ໂອ້ຍ ບໍ່ເຄີຍຫຍັງ. ມັນຈະຄືຫຍັງ? ເອົາ ຢ້ານວ່າຄືຈັ່ງວ່າ ຢ້ານວ່າຂອງດີຊະດອກ. ບ່ວງ ເມື່ອກີ້ມຳ. ບໍ່ ບ່ວງ ໃສ່ບ່ວງນັ້ນແຫຼະ. ໃສ່ບ່ວງ ເອົາໄວ້ຊ່ວຍເຂົ້າບໍ່? ບ່ວງເຮັດໄມ້ກະລ່າມຫັ້ນບໍ່? ໂອ້ຍເນາະ ມາແຕ່ເວັນແດ່ໜ້ອຍໜຶ່ງ ມື້ນີ້ກໍໄດ້ໜຶ້ງເຂົ້າແລງບໍ່ຕູ້? ນັ້ນເປັນແມ່ຕະໂປໃນໂຄຣມແມ່ມຳ. ແນ່ ຕ່ອຍກັນໃຫ້ກັບ ມາຖາມລາວ ລາວບໍ່ໄດ້ປັດບໍ່? ລາວວ່າບໍ່ທັນລາວວ່າ. ໂຍະເນາະ ຕື່ນມາແລ້ວກໍໄປກ່ຽວເຂົ້າ ຄ່ຳມາກໍຊິແຫຼະລາວວ່າ. ຢ່າມັນ ອົດເອົາ. ບັດນັ້ນ ອົດເອົາ ອົດເອົາ. ນີ້ແຫຼະກໍຈັ່ງວ່າ ດັງພື້ນຈັ່ງຊີ້ຢ້ານ. ຢ້ານແຫຼະ. ແມ່ນ ມີແຕ່ອັນນັ້ນຜ້າບັດ. ໂອ້ຍ ໝູ່ວາກຂຶ້ນນີ້ກໍພໍແຮງອີກແຫຼະ. ໂອ້ ເຮືອນບໍ່ທັນແລ້ວຊ້ຳ. ບໍ່ມີບ່ອນນອນ. ກໍຈັ່ງວ່າໃຫ້ມັນແລ້ວມັນທົ່ວກ່ອນ ວ່າອົດເອົາເດີວ່າ. ຈັ່ງວ່າເຮັດໃຫ້ມັນທັນກ່ອນໜ້າໜາວຊິເຂົ້າມານີ້. ນັ້ນຕົວເນາະ. ມອມເຈ້ດອຍ. ນ້ອງ ນ້ອງຊິບົວ ນ້ອງໄປເລື່ອງບົວນະ. ອໍ ພະນາບອມບໍ່? ອໍ ບໍ່ເອີ້ນແລ້ວ. ຖາມລາວວ່າແລ້ວລາວວ່າກ່ຽວເຂົ້າຍັງ ລາວວ່າຍັງຫຼາຍບໍ່? ຍັງໜ້ອຍດຽວ ປະມານເຄິ່ງໄຮ່ ມື້ອື່ນແລ້ວລາວວ່າ. ສົງໄສຢ້ານໄປເດັ້ງນະນີ້ເນາະ ເດັ້ງມື ກ່ຽວໃຫ້ມັນທັນກ່ອນ ໃຫ້ແລ້ວກ່ອນຂຶ້ນເຮືອນໃໝ່ນະນີ້. ແມ່ນບໍ່ຕູ້? ເອົາ ຄ່ອຍໆກ່ຽວໄປນັ້ນແຫຼະ. ມາ ດອກໄມ້ກໍດອກໄມ້ ດອກແນວໄມ້ລື່ນ. ເຮັດດອກມາ ຮະ? ໜ້າຢາກເປັນດອກມາກັນຕູນ. ໂອ້ ຫຍັງ? ຖາມວ່າມັນເປັນຕູ້ເຮືອນກຶກ ເຮືອນເປັນຕູ້ເຮືອນໃຜງາມກວ່ານະ ບໍ່ແພ້ເຮືອນຜູ້ຕຳຫຼັງລະງາມກວ່າ. ເອົາລະຕົວະດົງເກືອ ບໍ່ງາມຢູ່ບໍ່ມັມ? ບໍ່ງາມ. ໂອ້ໂກຍ ວ່າແລ້ວ ເຫັນວ່າຢູ່ ພໍ່ເຮັດຫຍັງຖາມດູ ກັດໄວ້ແຫຼະໜຶ່ງຕົວະມັມ. ກັດໄວ້ແຫຼະໜຶ່ງຕົວະ. ເຮືອນໂຕເຮືອນເກົ່າ. ໂອ້ຍ ຢ່າຫົວເດ້ເນາະ ແມ່ນຄວາມ ໂອ້ຍ ແມ່ນຄວາມລາວແຫຼະເນາະ. ແມ່ນໄດ້ລົບເດີ້ມັມ. ໂຢ ຂອງແນວອັນເຮືອນໂຕເຮັດກ່ອນລະເວົ້າເນາະ. ສູ້ອັນຄົນເຮັດນຳດັງບໍ່ໄດ້ແລ້ວລາວວ່າ ມັນຍັງໃໝ່ຢູ່ລາວວ່າ. ແມ່ນ ເຮືອນໂຕເຮືອນເກົ່າແລ້ວລາວວ່າ. ມັນກໍເລີຍບໍ່ງາມ. ໂອ້ຍ ລົບ. ໂອ້ຍ ຢ່າຫົວເດີພີ່ນ້ອງເອີຍເນາະ. ຊິວ່າແນວໃດ ລາວເວົ້າຖືກຢູ່ບໍ່? ຖືກ. ຄືກັນກັບເຄື່ອງຂອງເດ້ເນາະ ເນາະ ໃຊ້ໄປແລ້ວກໍມັນກໍເກົ່າໄປນຳເນາະ. ແມ່ນ. ມັນກໍສູ້ຕົວໃໝ່ບໍ່ໄດ້ເດ້ເນາະ. ເຮືອນໂຕເຮືອນເກົ່າວ່າ ແພ້ເຮືອນຜູ້ເຮັດຕຳຫຼັງໄດ້ງາມ. ຄືວ່າ ໂຕ ຄືວ່າເຮືອນເຈົ້ານັ້ນ ເສຍດາຍມັນຢູ່ໃນໂພດວ່າ. ຢູ່ໃນໂພດ. ຄຳຢູ່ແຄມທາງນີ້ຄັກລາວວ່າ. ອັນນີ້ມັນຢູ່ໃນໂພດ ໂລດເຮືອນງາມ ພັດດີຢູ່ໃນ ຄົນໂລດບໍ່ເຫັນລາວວ່າ. ເຮັດແນວໃດບາດນີ້? ໂຈມອອກໄປຕັ້ງໄວ້ຢູ່ແຄມທາງບໍ່? ບໍ່ແລ້ວ. ຢ້ານວ່າເນາະ. ຢ່າມັນເນາະ. ຢູ່ນີ້ເພິ່ນກໍແນມເຫັນຢູ່ດອກເນາະ. ກາຍວ່າເຮັດ. ຫຼັງບັກໃຫຍ່ຕິ. ໂອ້ຍ ເອົາມາເວີຍ ຄັກໆໆ ພີ່ນ້ອງເອີຍ. ກາຍວ່າເຫັນລະວ່າ. ກາຍວ່າເຫັນລະວ່າເນາະ. ຫຼັງບັກໃຫຍ່ໜຶ່ງລະວ່າ ບໍ່ຕິລາວອັນນີ້ກໍໄດ້ ໄປຈົນບໍ່ເປັນບໍ່ທຸນກໍໄດ້. ເວົ້າຈົນສຸດປັນຍາເລີຍ. ກະມັງເລີຍແບບຊີ້ ເວົ້າແນວນີ້ກໍຍອມກັນແຫຼະ ໂຕເອີຍ ແມ່ນຄວາມເຈົ້າຢູ່ດອກເນາະ. ແນມມາຕັ້ງໄກນີ້ກໍເຫັນແລ້ວເນາະ ຫຼັງບັກໃຫຍ່ໜຶ່ງ. ໂອ້ຍ ພີ່ນ້ອງ ຄວັນແທ້ໆ ບາດນີ້ ກຸລຸກກຸກກົວຢູ່ເຮີ້ຍ. ລາວມັດໃໝ່ແຫຼະເນາະ. ໂດຍ. ມັດໄປຕາມມີຕາມເກີດລາວວ່າ. ມັດໄດ້ໃຫ້ມັນຢູ່ນີ້ຕຸ ມັດອີກຄັ້ງບໍ່? ບໍ່ເປັນມັດ. ບໍ່ເປັນມັດ. ຄັນວ່າເອົາຕະປູຕອກ. ເອົາຕະປູຕອກພຸ້ນເດ້ ຖ້າເອົາຕະປູຕອກພຸ້ນ. ແມ່ນ. ປາດ ໂພດຫຼອກ ເຫັນວ່າກໍໄດ້ ບໍ່ຫາແຕ່ຕະປູຕອກກໍໄດ້ນະ ມັດໃຫ້ມັນດີໆກໍຢູ່ຢູ່ດອກ. ບໍ່ໄດ້ເລີຍນະ ເອົາຕະປູຕອກໂດນະ. ຕະປູນີ້ແໜ້ນໜາສຸດແລ້ວແມ່ນບໍ່? ຊິຕອກແບບໃດຊະ? ຕອກແບບນັ້ນ ຮະ? ຕອກແບບນັ້ນລະວ່າ. ຕອກແບບໃດ? ຕອກແບບນັ້ນ. ເຮົາກໍຕອກໃສ່ໄມ້ໃຫ້ເສົາຫັ້ນ. ຕອກໃສ່ໄມ້ກັບເສົານີ້. ຊິຕອກຢູ່ບໍ່? ບໍ່. ແມ່ ອາກີເຈາະບໍ່ຕະປູມັມ? ແມ່ເຈາະ. ອັນລະເຈາະເຈາະນະ ແມ່ຕາໄປແລ້ວ ອັນນີ້ ເຈາະອັນແຄເດ້. ເອັນດອນແຄ ເອັນສາຍລະ. ຖາມວ່າຊິຕອກບໍ່ ບໍ່ລະວ່າ ຂ້ອຍເອົາເຊືອກມັດເອົາ. ເອົາມັດເອົາເນາະ ມັດເອົາຖ້າເດີຊັ້ນເດີ. ຕົວໃດມັນຫຼຸດກໍມັດໄປຖ້າເດີ. ນີ້ແຫຼະພີ່ນ້ອງເອີຍ ມື້ເຊົ້ານີ້ໄປອີກມຸມໜຶ່ງ ລາວເອົາຖ່ວງມາຈັ່ງຊີ້. ໂດຍ ໄປໝົດ. ລາວຖ່ວງມາລົງໃນນີ້ແຫຼະ ບັດນີ້ແຫຼະ ມັນລົມພັດ ລົມພັດແຮງນະ ຂາດ ຫຼຸດອອກເບິດນີ້ ມື້ເຊົ້ານີ້ ລາວມັດໃໝ່ບາດນີ້ ຖ່ວງມາແນວນີ້ບາດນີ້ ຫັ້ນນະ ນີ້ກໍຈັກຊິຢູ່ໄດ້ສ່ຳໃດແດ່ນີ້ລາວວ່າ. ຈັກຊິນອນແບບໃດເນາະ. ຈັກຊິວ່າແນວໃດຄືເອີຍ ຄືຊິ ຢ້ານແຕ່ອັນໄຟຊື່ດອກ. ຢ້ານແຕ່ໄຟຫັ້ນແຫຼະ ກໍຈັ່ງວ່າ. ທຳໄມນີ້ໄປເລີຍ. ໂອ້ຍ ຮຽບຮ້ອຍເລີຍແຫຼະ ມີແຕ່ວ່າຢ່າລືມເດີຕູ້ເດີ ໜຶ້ງເຂົ້າສຸກແລ້ວ ແລ້ວກໍມອດເດີໄຟນັ້ນເດີ. ເທື່ອໄປຫັ້ນໄປນີ້ພັດລືມໂລດ ໂອ້ຍ ໄຟອຸ້ມຂຶ້ນມານີ້ພໍແຮງແຫຼະ ໄໝ້ຄັກແທ້ເດ້ນີ້ນະ. ກຸ້ມຂຶ້ນມານີ້ກໍ ໂອ້ຍ ຮຽບຮ້ອຍແລ້ວແຫຼະ. ຈົນລາວຊິຫຼັບ. ຮະ? ຢູ່ນຳໄຟຈົນລາວຊິຫຼັບ. ບໍ່ແຫ້ງເລີຍຕິເຮີ້ຍ. ບໍ່ໄດ້ວ່າມັມ ຈະນຳໄປ ຈະນຳໄປ. ຮະ? ແບບໃດເກີ ຖາມວ່າ ເອົາ ແມ່ຕູ້ເປັນຫຍັງຄືຊິນອນຫຼັບ ແລ້ວວ່າມັນສະດາມລົງ. ຮະ? ສະດາມລົງ ສະດາມລົງ. ແມ່ນ ຄຸບໆຢູ່ລະວ່າ ຢາກນອນ. ເມື່ອຍແຮງເນາະ. ເມື່ອຍແທ້ເນາະຕູ້ເນາະ. ໂອ້ຍ ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບກະດູກ. ອໍ ຍັງບໍ່ເບິດຢູ່ບໍ່? ຄືຫຼາຍແທ້. ຮະ? ຄືຫຼາຍແທ້. ບໍ່ໄດ້ຫຼາຍດອກ ກິນເທື່ອລະກົກ ເທື່ອລະກົກ. ກິນເທື່ອລະຕອນ ເທື່ອລະຕອນ. ໂອ້ຍເນາະ ປະຢັດກິນບໍ່? ປະຢັດກິນ. ຢ້ານມັນເບິດ. ຢ້ານມັນເບິດດາດາ ກໍອັນນີ້ເວີຍ ມາມອມ. ເນາະ ຄັກແນ່ເດ້ຊານີ້. ເຈົ້າ ນະ ອະໄດແຕ່ງງານມັນໄມ່ໄດ້ແຫຼະມັງ. ນະ ແຕ່ເຊົ້ານະ. ມັນບໍ່ໃຈ. ໃຈຫາດາ. ໃຈມັນຈະມາແບ່ງ ໃຈເທື່ອລະອັນ ເທື່ອລະອັນ. ເປັນຈັ່ງໃດຕູ້? ເປັນແນວນັ້ນ. ໂອ້ ງາມ. ໂອ້ ງາມນະ. ຄັກບໍ່? ຄັກ. ນີ້ ເຮືອນກຶເດ້. ຮະ? ເຮືອນກຶເດ້. ບໍ່ງາມແທ້. ແຕ່ຂ້ອຍກໍເຫັນຫຼັງນ້ອຍ. ໂອ້ ຖ້າຫຼັງນ້ອຍນະງາມບໍ່? ງາມ. ໂອ້ໂຫ. ຄຳຫຼັງໃຫຍ່ເດ້ຊັ້ນຕູ້ ຫຼັງໃຫຍ່ເດ້. ບໍ່ງາມ. ບໍ່ງາມ. ຫຼັງນ້ອຍນີ້ງາມ. ງາມ. ນີ້ເນາະ ຄັກແນ່ເດ້ນີ້ ຄັກບໍ່ບາດນີ້ ເນາະ ຂະໜາດຍັງບໍ່ທັນໄດ້ແອ້ມແປ້ນເດ້ນີ້ເນາະຕູ້ເນາະ. ຄຳແອ້ມມັນໄມ້ຜາເຊື້ອລາເຂົານີ້ຍັງຄັກແລ້ວນີ້. ເຮືອນໂຕລະເຮັດກ່ອນເດ້. ມັນຂີ້ຮ້າຍລາວອະ. ຫຼັງໃຫຍ່ບໍ່ງາມຫລອວະ? ຫຼັງນ້ອຍນີ້ງາມ. ຫຼັງນ້ອຍນີ້ງາມ. ເອົາ ແລ້ວລະບໍ່ໜຶ້ງເຂົ້ານະ? ແລ້ວແລ້ວເນາະ. ອາບບໍ່ນ້ຳມື້ນີ້? ອາບຢູ່ບໍ່? ເປັນຫຍັງນະ? ເປັນຫຍັງ? ເປັນຫຍັງຈັ່ງບໍ່ອາບ? ຈັກມື້ແລ້ວບໍ່ອາບນ້ຳນະ? ຈັກມື້ແລ້ວ? ນັ້ນແຫຼະ ແຕ່ວ່າຈັກມື້ແຫຼະ? ຫ້າຫົກວັນ. ໂອ້ຍ ເດ້ນະ ແສງແດດອອກຢູ່ ອາບແມ້. ຮະ? ອາບນະ. ບໍ່ອາບມັນກໍນອນຍາກແລ້ວ. ຢ່າມັນ. ໂອ້ຍ ເນາະ ອັນຕູ້ ອັນນີ້ນະ ມາພີ້ ເຮົາຊິຖາມນີ້ ມາພີ້ກຶ ມາພີ້ ເຮົາຖາມແດ່ນີ້ ເບິ່ງ. ເບິ່ງ ບ່າວຕູນຊິຖາມເບິ່ງກ່ອນ ອັນນີ້ເພິ່ນຂໍນຳເພິ່ນຊິໄດ້ບໍ່ນີ້ເນາະ? ຂໍຕົວໃດ? ຫຶ? ຂໍຕົວໃດ? ນີ້ເດ້ ເອົາງ່າໄມ້ຊື່ນະ ນີ້ເດ້ ງ່າໄມ້ເດ້ ງ່າໄມ້ຕົວນີ້. ອ້າຍຊິໄປເຮັດຫຍັງ? ຮະ? ຊິໄປເຮັດຫຍັງຕົວນີ້? ເອົາເມືອຊື່ໆນີ້ແຫຼະ. ເປັນຮາກຢາບໍ່? ຈັກແຫຼະ ບໍ່ເປັນດອກ ເອົາເມືອແຂວນໄວ້ຊື່. ໃຫ້ເງິນບໍ່? ຮະ? ໃຫ້ເງິນບໍ່? ໃຫ້ໄດ້. ອັນນີ້ແບບໃດນະ? ໄວ້ ຢາກໄດ້ຫາອັນນີ້ ໃຫ້ເງິນບໍ່? ເຮົານີ້ ຢາກຊື້ເອົາບໍ່? ຊິຂາຍບໍ່? ຂາຍແລ້ວ ຂາຍໄດ້ ຂາຍເທົ່າໃດ? 50 ນີ້ 50 ພັນ. ເອີ ງ່າໜຶ່ງ ງ່າໜຶ່ງ 50 ພັນ. ເອີ ງ່າດຽວນີ້. ເອີ ຄືຂາຍແພງແທ້? ນະ ຢາ ຮະ? ເອີ ເຮັດຮັກຢາ ເຮັດຮັກຢາ. ດີຫຍັງຕຸ? ງາມຊື່ ງາມຊື່ໆ ມັນບໍ່ແມ່ນຮັກຢານະ. ບໍ່ແມ່ນຮັກຢາ ແຕ່ມັນໄດ້ ມັນງາມ ມັນຢູ່ພາບ້ານ. ຮະ? ມັນຢູ່ພາບ້ານນີ້. ມັນຢູ່ເຝົ້າບ້ານ ຮາກໄມ້ນີ້ຢູ່ເຝົ້າບ້ານນະ. ເອີ ແລ້ວຊິໃຫ້ເຮົາຊື້ບໍ່? ເອີ ວ່າໃຫ້ເຮົາຊື່ໆບໍ່ໄດ້ບໍ່? ບໍ່. ຮະ? ໃຫ້ເຮັດໄດ້ຊື່ໆ ໃຫ້ເຮົາຊື່ໆບໍ່ໄດ້ບໍ່? ເຮົາຂໍນີ້. ບໍ່. ຮະ? ບໍ່ແລ້ວ ຮັກຢາໄດ້ຈັ່ງໃຫ້ຊື່ໆ. ຮັກຢາໃຜຊິໃຫ້ຊື່ໆຕິ? ເອົາແລ້ວ ຂະມັງແລ້ວຊັ້ນບາດນີ້. ໃຫ້ເປັນຮັກຢານະ. ເອົາໄວ້ໃຫ້ເປັນຮັກຢາ. ເອີ ຂອງອັນນັ້ນພີ່ນ້ອງເອີຍ ຝັ່ງໄທເພິ່ນຊິເອີ້ນວ່າກາຝາກຕົ້ນຂະໜູນ. ເອີ ອັນນີ້ນະ ວ່າແນວຂອງຝາກ ກົກໝາກມີ້ ວ່າຊັ້ນຊະ. ເອີ ເຊິ່ງຫຼາຍຜູ້ຫຼາຍຄົນເພິ່ນກໍຫາຢາກໄດ້ເດ້ ອັນນີ້ນະ. ເຮົາກໍຈະປູກກໍປູກບໍ່ເປັນເນາະ. ຮະ? ປູກກໍປູກບໍ່ເປັນ. ປູກອັນນີ້ນະ. ຕະດອນຢູ່ໃນຕົ້ນໝາກມ່ວງໂຕໃກ້ເຮືອນນ້ອງ ບັກຫຼາຍໆນະ ຕົ້ນແບບນີ້. ກົກໝາກມ່ວງນັ້ນເພິ່ນບໍ່ຄ່ອຍໄດ້ເອົາກັນ. ອໍ ຖືກຢູ່ໃນຕົ້ນໂຕນີ້ລະເອົາ. ເອົາ ແປວ່າເຮົາເອົາໄປເຮັດຫຍັງ? ຈັກແຫຼະ ຕາມທີ່ເພິ່ນເວົ້າມານີ້ກະ ອີຫຍັງມັນເປັນສິລິມົງຄົນກະດີວ່າຊັ້ນຫັ້ນນະ. ຂອງໃໝ່ຫັ້ນນະ. ເອີ ຂອງກາຝາກນີ້ ສ່ວນຫຼາຍກະກົກໝາກຍົມ. ອໍ ກົກໝາກຍົມ ກົກຫຼອກຮັກ ກົກຕົ້ນໝາກມີ້ນີ້ ສາມຢ່າງນີ້ຫັ້ນນະ ຕາມທີ່ເພິ່ນເວົ້າມາ ສະດອກວ່າ. ກໍໜ້າຈະໄດ້ດອກ ເພາະວ່າບ້ານນ້ອງເຂົາເຈົ້າບໍ່ເຄີຍຮູ້ຈັກເດ້. ໂອ້ ຢ່າແຫຼະ ສາມແມ່ຕູ້ໃຫ້ຊື້ງ່າໜຶ່ງ 50 ພັນພຸ້ນ. ບໍ່ແມ່ນ ບໍ່ແມ່ນຕົ້ນໝາກມີ້ແມ່ຕູ້ເດ້. ຕົ້ນໝາກມີ້ເຈົ້າບໍ່? ບໍ່ລະ ຕົ້ນໝາກມີ້ໃນບ້ານ. ຕົ້ນໝາກມີ້ໃນບ້ານນີ້ ນີ້ ເຈົ້າຊິຂາຍບໍ່? ຂາຍລະ. ວ້າຍ ຄືຊ່າງວ່າແທ້. ໂອ້ຍເນາະ ເອີ ບໍ່ແມ່ນຕົ້ນໝາກມີ້ເຈົ້າຂອງຍັງຊິຂາຍຢູ່. ຂາຍແຕ່ງ່າໄວ້ ແຕ່ງ່າເຮັດໄດ້. ເອີ ຂາຍເອົາແຕ່ງ່າມັນໃຫ້ເຮົານີ້ບໍ່? ງ່າໂຕນີ້ບໍ່? ເອີ ຊິເອົາຫຼາຍ ເອົາໜ້ອຍໜຶ່ງ. ໃຫ້ຊີ້ເອົາງ່າດຽວວ່າຊັ້ນ. ໂອ້ຍເນາະ ເອີ ແຕ່ອີ່ບົວ ແທ້ ຢາເຂົາເຈົ້າລະວ່າ ຮະ? ຫຼືວ່າໄປລັກເອົາຮາກຢາເຂົາເຈົ້າ. ໄປລັກເອົາຮາກຢາເຂົາເຈົ້າ. ແມ່ນ. ຕາຍເນາະ ບໍ່ນາ ເຮົາກໍບໍ່ໄດ້ລັກ ມາເບິ່ງຊື່ໆ. ເອີ ເຮົາເບິ່ງຊື່ໆບໍ່ໄດ້ບໍ່? ໄດ້ຢູ່ເນາະ. ເອີ ເອົາ ໂອເຄ ບາດນີ້ ມາພີ່ນ້ອງເອີຍ ພໍດີ ອັນນີ້ຄືຈັ່ງຊີ້ ບາດນີ້ ທາງບ່າວຕູນກະ ເຊິ່ງ ມາພີ້ເກີ ເອີ ມາພີ້ ວ່າແລ້ວກະຫາວັນເວລານີ້ກະດົນພໍສົມຄວນພີ່ນ້ອງເນາະ ເນື່ອງຈາກວ່າບ່າວຕູນກໍໄດ້ເວົ້າໄວ້ ພີ່ນ້ອງຈຳໄດ້ບໍ່ ຕອນທີ່ວ່າບ່າວຕູນຖາມພຸ້ນແຫຼະ ຕອນນ້ອງເພິ່ນວ່າໃຫ້ເລືອກ ວ່າຊັ້ນຊະ ໃຫ້ເລືອກທີ່ວ່າລະຫວ່າງໂທລະທັດກັບຮ້ານຄ້ານີ້ຊິເອົາຫຍັງ? ອໍ ແຕ່ດົນພຸ້ນ ແຕ່ດົນພຸ້ນແຫຼະ ແລ້ວມາແລ້ວກໍເລີຍ ອັນນີ້ ຈັງຫວະໂຕບໍ່ສຳບາຍ ແລ້ວກໍເລີຍ ທາງອ້າຍກໍເລີຍເບຣກມາເລີຍ ກໍເລີຍມາມື້ນີ້ ກໍເລີຍມີໂອກາດເດີມື້ນີ້ເດີ ມີໂອກາດມານັ່ງ ເອົາຕະກູ ຕະກູ ຕະກູ ຈະໄດ້ມາ ເອີ ຕະກູ ເອີ ເກີຍ ຕະກູ ອຶບ ໂອ້ຍ ເຢັນເດີຍາວ ເຢັນຊ່ຳຕິເຮີ້ຍ ຕາຍໂລດບາດນີ້ເນາະ ເອີ ເດີຕະກູມາກຶແດ່ ເອີ ຕະກູນຳກຶແດ່ວ່າຊັ້ນ ຕຶກໃຈລາວ ເອີ ນັ່ງ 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 ເອີ ໄປຄຽງຂ້າງກັນພຸ້ນ ດຽວອ້າຍຊິເຂົ້ານຳ ເຈະແດ່ມາ ເຈະແດ່ ຫຍັບປະກຶໄດ້ ຫຍັບອັນ ເອີ ເຢີມ ເອີ ເຢີມ ມີເອີເຢີມກໍມາບາດນີ້ເນາະ ເອີເຢີມກໍມາ ມາບາດນີ້ນັ່ງຢູ່ພ້ອມກັນເນາະ. ພີ່ນ້ອງເພິ່ນກໍວ່າ ໂອ້ຍ ບ່າວຕູນຖາມຈັ່ງຊີ້ແຫຼະ ຮອບກ່ອນນະ ວ່າຊັ້ນ. ກໍແມ່ນຢູ່ ບ່າວຕູນຖາມລະດີນຳນ້ອງພອນຄຳ ພີ່ນ້ອງ ລະຫວ່າງທີວີກັບລົດຊິເອົາຫຍັງຫັ້ນນະ. ພໍດີທາງ ອັນນີ້ກໍເປັນທາງຫຼວງພີ່ເພິ່ນຢູ່ທາງຝັ່ງໄທໃຫ້ບ່າວຕູນຖາມເນາະ. ອໍ ແຕ່ວ່າໄດ້ຍິນທາງນ້ອງເພິ່ນ ເອີຍ ລະວ່າ ມື້ໃດເອີຍ ຊິຮອດປີໃໝ່. ບ່າວຕູນກໍຖາມໃຫ້ພີ່ນ້ອງ ໃຫ້ວ່າໄດ້ຊະເນາະ ກະທາງຫຼວງພີ່ເພິ່ນໃຫ້ບ່າວຕູນຖາມ ກະຊິເປັນຫຼວງພີ່ຄົນດຽວກັນແຫຼະ ທ່ານນັ້ນ ທີ່ໃຫ້ທາງລຸງໜວດຖາມທາງນ້ອງເພິ່ນ ໃຫ້ບ່າວຕູນຖາມ ບ່າວຕູນກໍຖາມແຫຼະເນາະວ່າ ຖາມນ້ອງເພິ່ນເບິ່ງດູ ລະຫວ່າງທີວີກັບລົດຈັກນັ້ນຊິເອົາຫຍັງວ່າຊັ້ນ. ທາງບ່າວຕູນກະຖາມນ້ອງເພິ່ນບອກວ່າ ເອີ ລົດຈັກຫັ້ນແຫຼະວ່າຊັ້ນ ໄປມາສະດວກສະບາຍວ່າຊັ້ນ ພໍໄດ້ໃຊ້ໄດ້ສອຍວ່າຊັ້ນເນາະ. ແລ້ວວັນນີ້ບ່າວຕູນກໍເລີຍຖາມນ້ອງເພິ່ນອີກບັດ ແຕ່ວ່າອັນນີ້ເປັນທາງ ອັນນີ້ທາງອ້າຍຮັກຂອງນ້ອງກຶນີ້ແຫຼະ ເປັນທາງອ້າຍເກດສະຫຍາມ ພວງຈຳປາ ທາງອ້າຍລາວກໍຖາມນີ້ແຫຼະ ຖ້າຫາກວ່ານ້ອງເພິ່ນເອົາທີວີ ເລືອກທີວີ ແລ້ວກະທາງອ້າຍລາວຊິຝາກເງິນມາໃຫ້ບ່າວຕູນນີ້ຊື້ທີວີ ຫຼືວ່າໂທລະທັດໃຫ້ນ້ອງເພິ່ນ. ແລ້ວບັດນີ້ນ້ອງວ່າເລືອກເອົາເປັນຮ້ານຄ້າຊະວ່າຊັ້ນເນາະ ທາງອ້າຍລາວກໍຝາກມາຕື່ມກັນອີກພີ່ນ້ອງ. ກໍບໍ່ໄດ້ໝາຍຄວາມວ່າອ້າຍລາວຊິຮັບເບິດເດ້ພີ່ນ້ອງເອີຍ ລາວກໍຕື່ມສົມທົບໃສ່ກັບໂຕເກົ່າຫັ້ນແຫຼະ ໂຕເກົ່ານັ້ນ 7,400,000 ເທົ່າໃດ 460,000 ບໍ່ ຖ້າບ່າວຕູນຈຳບໍ່ຜິດພີ່ນ້ອງເອີຍເນາະ. ເອົາ ກໍພໍດີຕ່າງແຈ້ງຂ່າວດີນຳຫັ້ນແຫຼະເນາະ ຊິໄດ້ໄວໆ ທາງບ່າວຕູນກໍໄດ້ຈັດແຈງໄວ້ໃຫ້ເພິ່ນຢູ່. ນອກຈາກຫັ້ນ ລົມຊ້ຳບາດນີ້ ໂອ້ຍ ຕາຍແລ້ວບາດນີ້ ໂອ້ ໂອ້ ໂອ້. ນີ້ເວີຍ ອຳມອມເລີຍ. ຄືຕາເຊັງໃສ່ເຮົາຄັກແທ້ຕູ້. ເອີ ເບິ່ງກ່ອນ. ໂອເຄ. ເອົາ ແຕ່ວ່າອັນນີ້ພໍດີທາງອ້າຍລາວຝາກເງິນມາ 4,800 ນີ້ແຫຼະ ເບິ່ງກ່ອນ ບ່າວຕູນເບິ່ງກ່ອນ. ໃຊ່ແລ້ວພີ່ນ້ອງ. ໃຊ່ ຄືບໍ່ເຫັນ ອ້າຍລາວລົບແລ້ວບໍ່ຈັກ. ຄືບໍ່ເຫັນສະລິບ. ປະມານ 4,800 ພໍດີທາງບ່າວຕູນກໍໄດ້ແລກມາ ແລ້ວກໍໄດ້ຢູ່ 2 ລ້ານກັບເທົ່າໃດນີ້ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ຫ້າແສນຫ້າສິບສອງພັນ 2 ລ້ານ ຢູ່ໃນມືອ້າຍນີ້ 2 ລ້ານກັບ 552,000. ໂດຍ. ຫາກແຕ່ວ່າມັນກວ່າຫັ້ນອີກເດ້. ຫາກແຕ່ວ່າພໍດີອ້າຍ ອັນນີ້ ເມຍອ້າຍແນະນຳວ່າສະບູກ້ອນນີ້ນັ້ນໃຊ້ແລ້ວມັນຂາວວ່າຊັ້ນ. ຂັດຂີ້ຄົງຂີ້ໄຄ ກໍເລີຍເມຍວ່າຊື້ຝາກໃຫ້ນ້ອງເພິ່ນ ແນະນຳໃຫ້ຊື້ໂຕນີ້ແຫຼະ ໃຫ້ທາງນ້ອງເພິ່ນເດີວ່າຊັ້ນ. ເມຍອ້າຍ ຫາກແຕ່ວ່າເພິ່ນວ່າແນະນຳສະບູຍີ່ຫໍ້ນີ້ ໃຫ້ຊື້ໃຫ້ ທາງອ້າຍກໍເລີຍຊື້ສະບູນີ້ມາໃຫ້. ກ້ອນໜຶ່ງເທົ່າໃດ? ກ້ອນໜຶ່ງກໍ ໂອ້ ແພງເຕີບເລີຍ ຫຼາຍແສນຢູ່ເດ້ເຮີ້ຍ. ອັນນີ້ນະ ເອົາດີໄດ໋ ກໍເລີຍວ່າ ເອົາ ຈັ່ງຊັ້ນແຫຼະ ທັງເບິດມັນນັ້ນໄດ້ຢູ່ 3 ລ້ານປາຍພີ່ນ້ອງເນາະ 3 ລ້ານໜ້ອຍໆນີ້ແຫຼະ. ອ້າຍຊື້ສະບູ 500,000 ພຸ້ນ. ພຸ້ນແລ້ວ. ໂອ້ ເອົາ ໃສ່ໂລດ ຮັບຮອງຂາວ. ເຫຼືອຈາກຊື້ສະບູເດີນີ້ເດີ ເຫຼືອຢູ່ 2 ລ້ານກັບ 552,000 ບໍ່ ເກີນນີ້ ຢູ່ໃນນີ້. ບໍ່ວ່າດອກອ້າຍເອີຍ ອ້າຍຊື້ສະບູມາຫຍັງກໍແພງ. ເຄີຍໃຊ້ຢູ່ບໍ່? ອ່ານເບິ່ງດູ ສະບູຫຍັງ ອ່ານເບິ່ງກ່ອນ. ຄືອ່ານອອກຕົວໄທ. ສະບູຫຍັງ? ສະບູນ້ອງມ່ວງ. ໂອ້ຍ ຢາກເບິ່ງເດ້ ສະບູ 500,000 ເປັນຈັ່ງໃດ? ເອົາມາເບິ່ງກ່ອນເຈົ້າວ່າ. ໃຊ້ເບິ່ງ ສະບູ 500,000 ກ້ອນໜຶ່ງ 500,000. ໂອ້ຍ ມັນບໍ່ຍາວ. ໂອ້ຍ ຂໍດີໃຈເລີຍ. ສະບູກ້ອນໜຶ່ງ 500,000 ນັ້ນແຫຼະ. ເບິດແລ້ວ. ເບິດແລ້ວ ສ່ຳນັ້ນແຫຼະ ອ້າຍເຮັດຫຍອກກໍຊື່ ເປັນໂມງ. ຄືຄິດວ່າຄືຕະວັນຈະນະ ປ້າ ມັນຫຍັງຄືງາມແທ້. ເນາະ ກໍນີ້ແຫຼ້ວ ກໍຍັງເວົ້າຢູ່ ເວົ້າຢູ່ ຄົນມານຳຫຼັງກໍຊິຫຼັງກວ່າໝູ່ຢູ່ ກໍຍັງເວົ້າຢູ່. ເຊິ່ງຄືຈັ່ງຊີ້ ພີ່ນ້ອງ ທາງບໍ່ຕູນຈະອະທິບາຍໃຫ້ຟັງ ກໍຄື ອັນຜູ້ນ້ອງເພິ່ນນີ້ພັດ ອັນເຫັນນ້ອງເພິ່ນໄດ້ນາລິກາ ແລ້ວພັດຢາກໄດ້ ໂດຍ ຢາກໄດ້ ເຫັນນ້ອງໄດ້ນະ ພໍດີທາງອ້າຍລາວກໍເລີຍວ່າ ເອົາ ບໍ່ຕູນ ວ່າຊັ້ນ ຝາກເງິນມາໃຫ້ ແລ້ວກະພໍດີໃຫ້ທາງບໍ່ຕູນນີ້ຊື້ ແຕ່ກູເບິ່ງບໍ່ອອກ ອ້າຍ ໂມງນັ້ນ ຕາຍໂລດບາດນີ້. ໂອ້ຍ ອຸດສ່າເລືອກໃຫ້ຢ່າງດີ ເບິ່ງບໍ່ອອກວ່າຊັ້ນ. ເອົາ ອັນນີ້ນະ ອ້າຍຈັກໄປທາງໃດທາງໃດ ເປັນຈັ່ງຊີ້. ເບິ່ງບໍ່ອອກ. ໂດຍ ຕາຍ ຈັກໂມງ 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 ນີ້ພີ່ນ້ອງ ແບບຊີ້ໄດ໋ ກັນນ້ຳຢ່າງດີເລີຍນີ້ນະ ບ່າວຕູນຊື້ຢູ່ 500 ແມ່ນບໍ່ 500 ປະມານ 550. ເປັນເງິນກີບເທົ່າໃດ? 300,000 ປາຍ. ປ້າ ກັນນ້ຳຢ່າງດີເລີຍ ຮັບປະກັນລາວວ່າ ຖ້າວ່າມັນນ້ຳເຂົ້າແລ້ວເອົາມາຄືນລາວວ່າ. ຊິສະເປັກເລີຍ ອ້າຍ ເອົານີ້ສະເປັກເລີຍ ສະເປັກເລີຍ ມັກຢູ່ບໍ່? ໂດຍ ຢ້ານເລືອກແລ້ວເລືອກອີກຢູ່ໄດ໋ ວ່າມັນຊິຖືກໃຈນ້ອງເພິ່ນຢູ່ບໍ່ຫັ້ນນະ. ທາງເອື້ອຍລາວ ຮ້ານເຈົ້າຂອງຮ້ານລາວກໍໄດ້ວ່າ ສີນີ້ເດີ ຄັນວ່າຜູ້ຍິງລາວວ່າມັກໃສ່ ເບິ່ງແລ້ວມັນກໍງາມດີນະພີ່ນ້ອງເອີຍ ສາຍສີທອງ ແລ້ວກໍໜ້າປັດມັນອອກເປັນສີຂາວຫັ້ນນະ. ບໍ່ເປັນອະດີນະເຮີ້ຍ. ຄືບໍ່ເປັນເບິ່ງ ໃຊ້ໝູ່ຖາມຮູ້ຈັກອັນນີ້ເລີຍ. ນີ້ເດີ ໄລ່ຕາມເສັ້ນມັນເດີ ໂຕນີ້ນັ້ນ 12 ໂມງ ໂຕກໍປຸ່ມໂຕນີ້ ມານີ້ບ່າຍໂມງໜຶ່ງ 2 ໂມງ ອໍ ມານີ້ 3 ໂມງ ນີ້ 3 ໂມງເຄິ່ງມານີ້ ມານີ້ 3 ໂມງ 4 ໂມງ 5 ໂມງຢູ່ນີ້ 5 ໂມງຢູ່ນີ້ ໂຕປຸ່ມໃຫຍ່ເດ້ 6 ໂມງອັນນີ້ນະ ອໍ 7 ໂມງ 8 ໂມງ 9 ໂມງ 10 ໂມງ 11 ໂມງ 12 ນາທີມັນກໍເບິ່ງນີ້ແຫຼະ ຕອນນີ້ເທົ່າໃດນີ້? ຄືບໍ່ຮູ້ເລີຍນະ ໄດ້ບາດນີ້ ຊິເຂົ້າ 3 ໂມງເຄິ່ງແລ້ວໄດ໋ນີ້ ເບິ່ງນີ້ ເບິ່ງເດີ ມັນຊິຕົງກັນໂມງງ່າຍຢູ່ບໍ່? 4 ໂມງແລ້ວໄດ໋ນີ້ ເຂົ້າໄປແລ້ວບາດນີ້ ຊິ 4 ໂມງ 19 ເຫັນບໍ່ນີ້? ໂດຍ 4 ໂມງ 5 ໂມງຢູ່ນີ້ ນີ້ມັນລົງ ຕ້ອງເບິ່ງເຂັມໂຕນີ້ເດີ ໂຕນ້ອຍໆ ເຂັມໂຕໃນນັ້ນ ເຂັມໂຕໃນມັນມາຮອດໂຕນີ້ນະ ແມ່ນ 4 ໂມງນີ້ 5 ໂມງໂຕນີ້ນະ ໂດຍ ນີ້ເດີ ອັນໂຕນີ້ເປັນເຂັມນາທີມັນໂຕນີ້ນະ ນີ້ເດີ ໂຕຍາວນີ້ ໂດຍ ລອງເບິ່ງດູຫາເອົາ ລອງໃສ່ເບິ່ງ ມັນຊິພໍດີຢູ່ບໍ່ກັບແຂນໂຕນັ້ນ. ອ້າຍເອົາຂະໜາດຊ່ຳນີ້ເລີຍ. ຍັງ ອ້າຍຍັງບໍ່ໄດ້ຕັດເດ້. ເຂົາວ່າຊິຕັດໃຫ້ ທາງອ້າຍກໍເລີຍວ່າ ບໍ່ພໍຕັດກໍຢ່າວ່າຫັ້ນນະ. ຢ້ານວ່າມັນ ນັ້ນ ເຈົ້າໃສ່ທາງໃດອ້າຍ? ໂອ້ຍ ເມື່ອຍນຳເດ້ພີ່ນ້ອງ. ອັນນີ້ ກະໂຕຖະໜັດຂ້າງໃດລະ? ຂ້າງຊ້າຍແຫຼະສ່ວນຫຼາຍ. ຂ້າງຊ້າຍ ເບິ່ງໄດ້ ຂ້າງຊ້າຍ ເບິ່ງນີ້ເນາະ. ຖືກ ຂ້າງຊ້າຍ. ບໍ່ ແລ້ວເຮົາໃສ່ໂຕນີ້ມັນອອກທາງໃນ ທາງນັ້ນ. ເຮົາກໍຫັນຫົວມັນລົງຊີ້ ນີ້ເຮົາກໍຈະເບິ່ງຊີ້ເດ້ ນີ້ ນີ້ ໃສ່ສີໃສ່ເບິ່ງດູ. ພໍດີຢູ່ບໍ່ລະ? ແຂນຄືຈ່ອຍ ມັນຖືບໍ່ພໍດີເດີ. ຕ້ອງໄດ້ຕັດເດ້ເນາະ. ແມ່ນຫັ້ນ. ຕ້ອງ ມັນຍາວພຸ້ນ. ບໍ່ຍາກ ອອກໄປຕັດຢູ່ພະລານກໍໄດ້. ເພາະວ່າທີແລກອ້າຍວ່າຊິໃຫ້ເຂົາຕັດ ພັດບໍ່ຮູ້ວ່າແຂນນ້ອງມັນໃຫຍ່ນ້ອຍສ່ຳໃດ ກໍເລີຍເອົາມາແບບຊີ້ກ່ອນແຫຼະ ແລ້ວຈັ່ງຄ່ອຍອອກໄປຕັດ ກໍໄດ້ຄືກັນ. ຂະໜາດຊ່ຳນີ້ຍັງເລີງເລີຍນີ້. ອ້າຍວ່າຊິຕັດເອົາຈັກເສັ້ນນີ້? ບໍ່ຍາກ ຄັນໄປຮອດຮ້ານເພິ່ນແລ້ວກໍ ເພິ່ນກໍວັດແຂນໂຕ ແຕ່ເພິ່ນກໍຕັດໃຫ້ ເບິ່ງລອງເບິ່ງ ເຮົາກໍ ຄືຢູ່ບໍ່ເພິ່ນ? ເພາະວ່າເພິ່ນເຮັດໄວ້ຂະໜາດເດ້ ຊິແລ້ວບັດນີ້ເນາະ. ຢ່ອນຊິແລ້ວ ຢາກອ້າງໝູ່ເດ້. ຄັນເສື້ອປົກໄວ້ຊິກໍຊິຮື້ຂຶ້ນຊິແລ້ວ. ຢາກໂຊໝູ່ເດ້ຈັກໜ້ອຍເດ້. ເບິ່ງແລ້ວ ຊິແລ້ວ ມາດເພິ່ນນີ້. ເອົາເນາະ ກະນີ້ແຫຼະ ຖືວ່າເປັນຂອງຂວັນວ່າຊັ້ນສາ ເປັນຂອງຂວັນ ຮັບຂວັນ ຮັບຂວັນນ້ອງເພິ່ນທີ່ວ່າບໍ່ສຳບາຍເຈັບທ້ອງແຫຼະພີ່ນ້ອງເອີຍ. ກະພໍດີແຫຼະ ເປັນຂອງຂວັນທາງອ້າຍເພິ່ນໃຫ້ທາງບ່າວຕູນຈັດແຈງໄວ້ໃຫ້. ທີແລກກໍວ່າຊິມອບໃຫ້ແຕ່ພຸ້ນແຫຼະ ກໍເລີຍມັນບໍ່ສະດວກ ກໍເລີຍຄຸຍກັບອ້າຍລາວວ່າ ເອົາໃຫ້ນ້ອງເພິ່ນແຂງແຮງກ່ອນເດີວ່າຫັ້ນນາ. ໂອ້ ສຸດແລ້ວບໍ່? ສຸດຫົວໃຈເລີຍ ສຸດຫົວໃຈເລີຍ. ໂອ້ຍ ຈຸດອ້າຍເອົາວົງນີ້ຈະແມ່ນປູ້ ເປະເລີຍ ຈະເປັກເລີຍ ຈະເປັກເລີຍ. ເອົາລະ ມີແຕ່ວ່າທາງອ້າຍຊິ ຂອບໃຈຫຼາຍໆເດີອ້າຍເດີ. ໜຶ່ງ ສອງ ສາມ ສີ່ ຫ້າ 550,000 ເອົາໄວ້ໃຊ້ ແຮ່ໂຕໄວ້ເດີ. ແລະອີກ 2 ລ້ານນີ້ ອ້າຍຊິເອົາໄວ້ສົມທົບເຮັດຮ້ານຄ້າເດີ. ໂດຍ 2 ລ້ານນີ້ກໍຕື່ມໃສ່ກັບໂຕນັ້ນໄດ້ເທົ່າໃດລະ? ໂຕນັ້ນ 7 ລ້ານ 7 ລ້ານ 7 ລ້ານ 460,000 ນີ້ແຫຼະ ຖ້າຈຳບໍ່ຜິດ 7 ລ້ານ 8 ລ້ານ ມາບວກ 9 ລ້ານ ເຈັດ ແປດ ເກົ້າ 9 ລ້ານ ໄດ້ 9 ລ້ານ ເດີ. ໂອ້ຍ ຮ້ານຄ້າຄືໃກ້ຊິໄດ້ແລ້ວ. ແຂງແຮງ. ມີແຕ່ວ່າທາງບ່າວຕູນຊິເອົາໄວ້ສົມທົບຮ້ານຄ້າ ພີ່ນ້ອງເອີຍ. ຕາມນັ້ນ ເອົາໄວ້ໃຊ້ 500,000 ໂດຍ ຊື້ນາລິກາ ຖືວ່າໃນສ່ວນນີ້ເນາະ. ເອົາ ກໍທັງເບິດທັງມວນກໍເປັນທັງອ້າຍຮັກໂຕຫັ້ນແຫຼະ ທັງອ້າຍເກດສະຫຍາມ ພວງຈຳປາເດີ. ໂດຍ ກໍມີແຕ່ວ່າຢາກໃຫ້ທາງເຈົ້າຂອບບຸນຂອບຄຸນ ຮະ ແລ້ວແຕ່ໂຕແຫຼະ ແລ້ວແຕ່ໂຕແຫຼະເນາະ ນ້ຳໃຈໂຕແຫຼະ ທັງອ້າຍ ໂອ້ຍ ເບິ່ງຄືດອກລາວ ເບິ່ງຊື່ໆ ລາວກໍໄດ້ເນາະ ເບິ່ງຊື່ໆ ກໍແລ້ວແຕ່ໂຕ ຄຳໂຕຢາກໃຫ້ລາວກໍໃຫ້ ເຮົາບໍ່ໄດ້ຍາກເດ້ເຮົານະ. ສາທຸ. ໂດຍ ເທບໄປໄດ້ມາໃຫ້ດອກບານດັນເມືອ ສາທຸ ສາທຸ ເປັນ ຄູອາຈານ. ສາທຸເດີ ບໍ່ຄອງເປັນນີ້ແຫຼະ ຄູອາຈານ ເປັນອາຈານອັນໃດກໍວ່າ ເອົາ ຊັ້ນມາ ມີແຕ່ຂອບບຸນຂອບຄຸນ ຂອບບຸນຂອບຄຸນຈ້າ ທາງອ້າຍລາວນີ້ເດີ ອ້າຍ ໂດຍ ຮັກໂຕນັ້ນແຫຼະ ອ້າຍເກດສະຫຍາມ ພວງຈຳປາເດີ. ໂດຍ ເອົາ ໃຫ້ພອນລາວແດ່ຫຼາຍ. ຕ້ອງຂອບອົກຂອບໃຈ ແລະ ຂອບຄຸນຫຼາຍໆເດີ ທາງອ້າຍເກດສະຫຍາມ ພວງຈຳປາ ທີ່ສົ່ງຂອງຂວັນໃຫ້ນ້ອງ ແລະ ກໍເງິນງົບຮ້ານຄ້າ. ຂໍໃຫ້ອ້າຍຈົ່ງມີສຸຂະພາບແຂງແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ. ຂຶ້ນເໜືອລົງໃຕ້ ໃຫ້ຕະຫຼອດປອດໄພ ພ້ອມຄອບພ້ອມຄົວເດີ. ທີ່ສຳຄັນໃຫ້ອາຍຸໝັ້ນຂວັນຍືນ ໃຫ້ລ່ຳໃຫ້ລວຍເດີອ້າຍເດີ ໃຫ້ໂຊກໃຫ້ໝານ ຂໍໃຫ້ນອນຫຼັບໄດ້ເງິນໝື່ນ ຕື່ນມາໄດ້ເງິນແສນເດີ. ເງິນກີບຈົ່ງໄຫຼມາ ເງິນໂດລາຈົ່ງໄຫຼເຂົ້າ ອ້າຍເດີ. ສາທຸ ສາທຸ ສາທຸເດີ ເນາະ ສາທຸ ດີໃຈນຳຫຼາຍໆ ທັງອ້າຍກໍໄດ້ເດີ. ໂດຍ ຂອບອົກຂອບໃຈທັງອ້າຍຫຼາຍໆເດີ ໂດຍ ໃຫ້ລ່ຳລວຍເດີອ້າຍເດີ. ສາທຸ ຄືກັນ ທັງໂຕກໍໄດ້ ໃຫ້ເຊົາໄວໆເນາະ. ໂດຍ ດີລະພີ່ນ້ອງເອີຍເນາະ ກະພໍດີທັງຄືບໍ່ຕູນເວົ້າຫັ້ນແຫຼະ ກະວ່າຊິເອົາມາໃຫ້ຊ່ວງນັ້ນແຫຼະ ກໍເລີຍນ້ອງເພິ່ນບໍ່ແຂງແຮງ ແລ້ວກໍໄດ້ລົມກັບອ້າຍລາວຢູ່ວ່າ ມີແຕ່ວ່າໃຫ້ນ້ອງເພິ່ນແຂງແຮງໃຫ້ດີໃຫ້ເຊົາກ່ອນ ແລ້ວຄ່ອຍເອົາໄປໃຫ້ກໍໄດ້ເດີ ບໍ່ຕູນເດີ ວ່າຊັ້ນ. ກໍພໍດີທັງອັນນີ້ກໍທັງອ້າຍລາວບອກໄດ້ວ່າ ເອົາ ບໍ່ຕູນເຫັນນ້ອງເພິ່ນຢາກໄດ້ນາລິກາວ່າຊັ້ນ ຢາກໄດ້ໂມງ ບໍ່ຕູນ ໂອ້ຍ ຈົນ ໃຫ້ອ້າຍເອີຍ ເຫັນທາງນ້ອງເພິ່ນໄດ້ ບໍ່ ຢາກໄດ້ ໂດຍ ແລ້ວກໍທາງລຸງເພິ່ນຊື້ໃຫ້ນ້ອງພັນເດ້ ທາງນ້ອງເພິ່ນບອກ ແຕ່ທາງລຸງເພິ່ນຍັງບໍ່ທັນມອບໃຫ້ທາງນ້ອງພັນຊື່ໆ. ແລ້ວເພິ່ນບອກວ່າເພິ່ນຊື້ໃຫ້ນ້ອງພັນ ໂອ້ຍ ນ້ຳຕາໄຫຼ ຄືຢາກໄດ້ ຄ່ອຍລະບາດນີ້. ກໍບອກຢູ່ເດ້ ຈຳຢູ່ ຈຳໄດ້ຢູ່ວ່າອ້າຍບອກນະ. ໂດຍ ບໍ່ແນ່ໄດ໋ ອາດຊິໄດ້ນຳຫຼັງ ຫຼັງກວ່າກໍມີ. ເອີຍ ກໍວ່າຈະໄດ້ນີ້. ໂອ້ຍ ພີ່ນ້ອງເອີຍເນາະ ນັ້ນແຫຼະ ກໍເລີຍທັງອ້າຍລາວກໍເລີຍວ່າ ເອົາ ບໍ່ຕູນຊື້ໂມງໃຫ້ນ້ອງລາວ ໃຫ້ນ້ອງເພິ່ນແດ່ເດີ ວ່າຊັ້ນ ຊື້ນາລິກາໃຫ້ນ້ອງເພິ່ນແດ່ ວ່າຊັ້ນ. ຂອບໃຈຫຼາຍໆເດີ ຮັກອ້າຍທີ່ສຸດເລີຍ ສາທຸ. ເນາະ ກໍພໍດີທັງບໍ່ຕູນກໍເລີຍ ທັງອ້າຍລາວວ່າ ເອົາແບບຍີ່ຫໍ້ດີໆແດ່ ລາວວ່າ ຊື່ມັນອີ່ຫຍັງກໍ ທັງອ້າຍກໍຈຳບໍ່ໄດ້ແຫຼະ ອັນນີ້ມັນມີຢູ່ນີ້ນະ ຊື່ມັນນີ້ ແຕ່ພັດເຮົາພັດຮຽນເກັ່ງເກີນ ມັນເລີຍອ່ານບໍ່ອອກ. ມັນຄ້າຍໆແບບອີ່ຫຍັງ ຊື່ຄ້າຍໆກັນກັບຍີ່ຫໍ້ຕົວໜຶ່ງ ຍີ່ຫໍ້ອີ່ຫຍັງ ອັນຄາຊິໂອບໍ ອັນຄາຊິໂນບໍ ອີ່ຫຍັງ ອັນນາລິກາຕົວໜຶ່ງທີ່ວ່າແບຣນດັງໆແດ່ໜ້ອຍໜຶ່ງນັ້ນພີ່ນ້ອງເນາະ ຊື່ມັນຄ້າຍໆກັນ. ອັນນີ້ກໍທົນຄືກັນ ກັນນ້ຳ ລາວວ່າ ຖ້າວ່າມັນນ້ຳເຂົ້າແລ້ວເອົາມາປ່ຽນໂລດ ລາວວ່າ ອັນນ່າ ເອົາ ກໍດີແລ້ວຊັ້ນວ່າ ຖືກໃຈຢູ່ດອກວ່າ. ເອີຍ ກໍເລີຍວ່າເລືອກ ເລືອກແລ້ວເລືອກອີກນະ ທັງອ້າຍກໍໄດ້ວ່າ ຄືໄດ້ຢ້ານຈົນນອນບໍ່ຫຼັບແລ້ວ ໄດ້ໂມງແລ້ວ. ໂອ້ຍເນາະ ເມື່ອຍນຳເດ ຈະນອນບໍ່ຫຼັບ ທາງລຸງມັນຢູ່ ຍິ້ມເປີຍໆຢູ່ທາງນັ້ນເນາະ. ເອົາ ດີໃຈນຳ ກາຍວ່າໄດ້ອີ່ຫຍັງພຸ້ນ ໂອ້ຍ ຕາຍແລ້ວໂມງນີ້ ດີໃຈນຳຫຼາຍໆເນາະ. ໂດຍ ໄດ້ແລ້ວກໍພ້ອມກັບງົບຮ້ານຄ້ານຳແດ່. ໂດຍ ເອົາ ກໍມີແຕ່ວ່າຄືອ້າຍເວົ້າຫັ້ນແຫຼະ ລໍໃຫ້ເຮືອນແມ່ຕູ້ແລ້ວ ທາງບ່າວຕູນກໍຊິໄດ້ຄຸຍກັບອ້າຍຊ່າງລາວດຳເນີນການຕໍ່ເລີຍ ເລື່ອງຮ້ານຄ້າກະ ບ່າວຕູນຊິເອົາສ່ຳງົບມີເດີພີ່ນ້ອງເດີ ນ້ອຍໃຫຍ່ບໍ່ວ່າກັນ. ບ່າວຕູນເອົາສ່ຳງົບມີ ຖ້າວ່າງົບເຮົາມີສ່ຳໃດ ເຮົາກໍເຮັດໃຫ້ນ້ອງເພິ່ນສ່ຳນັ້ນ ເຮັດຂະໜາດສ່ຳນັ້ນສ່ຳນັ້ນ ພໍໃຫ້ນ້ອງເພິ່ນໄດ້ຂາຍເຄື່ອງຂາຍຂອງ ແລ້ວກະເງິນສ່ວນທີ່ເຫຼືອ ຖ້າວ່າມັນເຫຼືອຈາກຊື້ເຄື່ອງຊື້ຂອງ ເຫຼືອຈາກຄ່າຊ່າງ ແມ່ນບ່າວຕູນກໍຊິມອບໃຫ້ນ້ອງເພິ່ນເປັນທຶນ ວ່າຊັ້ນຊະເນາະ ໄວ້ໃຫ້ນ້ອງເພິ່ນດຳເນີນການຕໍ່ ໄວ້ໃຫ້ນ້ອງເພິ່ນໝູນວຽນ. ດຽວຕ້ອງຄ່ອຍວ່າກັນພີ່ນ້ອງ ເອົາຕົວນີ້ໃຫ້ມັນແລ້ວກ່ອນ. ບ່າວຕູນກໍໃຫ້ມັນແລ້ວໄປທີລະຢ່າງລະຢ່າງກ່ອນເນາະ. ເອົາ ສຳລັບຄລິບນີ້ກໍມີແຕ່ວ່າດີອົກດີໃຈນຳຫຼາຍໆ ທາງອ້າຍກໍເດີ. ໂດຍ ກໍພໍດີທາງບ່າວຕູນກໍໃນນາມຕາງໜ້າພີ່ນ້ອງເອີຍ ກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍເກດສະຫຍາມເນາະ ພວງຈຳປາ ທີ່ໃຫ້ທາງບ່າວຕູນເປັນສະພານບຸນໃຫ້ໂດຍຕະຫຼອດມາ ກໍຂໍໃຫ້ທາງອ້າຍພ້ອມຄອບພ້ອມຄົວ ຈົ່ງຢູ່ດີມີແຮງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີໄດ້ເດີ. ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາ ບໍ່ວ່າເຮັດທຸລະກິດການງານໃດໆ ຄ້າຂາຍຫງາຍມືຫຍັງຢູ່ ນະຕອນນີ້ກໍຂໍໃຫ້ຈະເລີນຮຸ່ງເຮືອງ ຂາຍລັບຂາຍດີ ຂໍໃຫ້ເຮັງໆປັງໆ ລ່ຳໆລວຍໆເດີ. ໄປໃສມາໃສ ຂຶ້ນເໜືອລ່ອງໃຕ້ ກໍຂໍໃຫ້ເດີນທາງຕະຫຼອດປອດໄພໄດ້ເດີເນາະ ຂໍໃຫ້ອາຍຸໝັ້ນຂວັນຍືນ ສາທຸເດີ ສາທຸເນາະ. ເອົາ ສິ່ງທີ່ຂາດບໍ່ໄດ້ກໍແນ່ນອນລະພີ່ນ້ອງ ຄືທາງ FC ທີ່ຄອຍເປັນກຳລັງແຮງໃຈ ແລະ ຊັບພອດທາງບ່າວຕູນໂດຍຕະຫຼອດມາ ແລະ ເປັນກຳລັງແຮງໃຈໃຫ້ກັບນ້ອງເພິ່ນໂດຍຕະຫຼອດມາເນາະ. ໂດຍ ຂອບບຸນຂອບຄຸນຫຼາຍໆ ຂໍຢູ່ດີມີແຮງເດີເນາະ. ໄປ ສຳລັບຄລິບນີ້ມັນໜາວແລ້ວ ທາງບ່າວຕູນກໍສະແງດແຮງລະບາດນີ້ ຊິໄດ້ຂໍຈົບຄລິບ ປິດຄລິບກ່ອນບາດນີ້. ຢູ່ດີມີແຮງພີ່ນ້ອງ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ ໂດຍ ບ່າວຕູນ ນ້ອງກຶ ທາງແມ່ຕູ້ລາແລ້ວ ຢູ່ດີມີແຮງ. ໂດຍ ຕຸ້ຍ ສະບາຍດີພີ່ນ້ອງເພິ່ນແດ່ເດີ. ໂດຍ ສະບາຍດີເດີ ສະບາຍດີ. ດີໃຈບໍ່? ຢາກໄດ້ບໍ່? ເຮົາຊິຊື້ໃຫ້. ເອົາບໍ່? ບໍ່ມັກ. ບໍ່ມັກ. ໂອ້ ມັກຫຍັງ? ມັກຫຍັງ? ໄດ້ມັກໄວ້ ຢາກໄດ້ ຢາກໄດ້ແຕ່ເຮືອນ. ໂອເຄ ສຸດຍອດເລີຍ ຢາກໄດ້ແຕ່ເຮືອນເນາະ. ເອົາ ດີລະ ດີລະ ຕົວຈະໄດ້ອຸ່ນໆເນາະ ຕູ້ເນາະ. ແມ່ນຄວາມຕົວເນາະ. ໂອ້ຍ ຫຍັງກໍບໍ່ມັກ. ເຍາະ ປົກກະຕິແລ້ວແຫຼະເນາະ. ເຮືອນນີ້ແຫຼະຊິໄດ້ຊົນຝົນຊົນໜາວ ຖືກຕ້ອງລະເນາະ. ໄປພີ່ນ້ອງເອີຍ ສະບາຍດີເດີ.